ເຊິ່ງມັນບໍ່ມີຄວາມເປັນລູກຜູ້ຊາຍເນາະ ພີ່ນ້ອງເນາະ. ມີຢູທູບເບີເນາະ ຢູທູບເບີບ້ານໂຄກໃຫຍ່ເນາະ ທີມງານຢູທູບເບີບ້ານໂຄກໃຫຍ່ ເຊິ່ງທຳກ່ຽວກັບສາຍບຸນເນາະ ພີ່ນ້ອງ ໄດ້ໄປທຳນ້ອງຜູ້ໜຶ່ງເພິ່ນທ້ອງ ພີ່ນ້ອງເອີຍເນາະ. ເຊິ່ງນ້ອງຄົນນັ້ນກໍເປັນພີ່ນ້ອງຊາວໄທຂອງເຮົາເອງເນາະ. ເລື່ອງລາວທີ່ທຸກຄຳໄດ້ລົງໄປຫັ້ນ ເຊິ່ງນ້ອງເພິ່ນກໍບໍ່ຮູ້ວ່າຈະເຮັດຈັ່ງໃດເນາະ ເພາະວ່າເພິ່ນກໍງຽບຫາຍໄປເລີຍ. ທຸກຄຳກໍໄດ້ຟັງເນາະ ໄດ້ຮູ້ ແລະ ກໍໄດ້ເຂົ້າໃຈເລື່ອງລາວ ແລ້ວກໍສົງສານລູກໂຕນນ້ອງເພິ່ນເນາະ. ທຸກຄຳເລີຍອອກມາເປັນກະບອກສຽງສື່ເນາະ ໃຫ້ນ້ອງເພິ່ນ ພີ່ນ້ອງເອີຍ. ແຕ່ວ່າເລື່ອງລາວຈະເປັນຈິງບໍ່ຈິງ ທຸກຄຳກໍບໍ່ຮູ້ເນາະ ແຕ່ວ່າທຸກຄຳມີຂໍ້ມູນ ແລະ ຫຼັກຖານ ແລະ ນ້ອງເພິ່ນກະມີຕົວຕົນອີ່ຫຼີ ພີ່ນ້ອງເອີຍເນາະ. ເລື່ອງລາວເປັນຈັ່ງໃດ? ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເຮ່ຍວແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ ຍັງຄົງແກຮ່ງ ເດີນໜ້າ. ກັບທັກທາຍສຳບາຍດີ ແລະ ສະຫວັດດີ FC ທີ່ເຄົາລົບຮັກ ແລະ ໝູ່ເພື່ອນທຸກຄົນເນາະ ແລະ FC ຢູ່ຕ່າງປະເທດ ທັງຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ຢູ່ຫ້ອງຄືເກົ່າ ພີ່ນ້ອງເອີຍ. ມາເຈີມາພໍ້ຕູ້ຄຳມື້ນີ້ເນາະ ກະເລື່ອງລາວທີ່ວ່າຕູ້ຄຳໄດ້ລົງຄລິບໄປຄລິບໜຶ່ງນັ້ນເນາະ ກ່ຽວກັບເລື່ອງລາວບໍ່ດີ ກ່ຽວກັບສາຍບຸນ ຢູທູບເບີສາຍບຸນບ້ານໂຄກໃຫຍ່ເນາະ ຢູທູບບ້ານໂຄກຫັ້ນແຫຼະ ພີ່ນ້ອງເອີຍ. ຕູ້ຄຳໄດ້ລົງໄປ ຫຼາຍຄົນກໍ ເອ ຕູ້ຄຳເວົ້າຈັ່ງໃດເນາະ ບາງຄົນກໍຍັງບໍ່ເຂົ້າໃຈ ບາງຄົນກໍວ່າຕູ້ຄຳຍັງເວົ້າບໍ່ຄ່ອຍເຂົ້າໃຈ ຍັງງົງເນາະ ຄືແນວນີ້ ພີ່ນ້ອງເອີຍ. ເອົາ ມາຄລິບນີ້ເນາະ ຄືຢ່າງນີ້ ຕູ້ຄຳຈະເວົ້າໃນຄລິບນີ້ໃຫ້ເຂົ້າໃຈເລີຍເນາະ ພີ່ນ້ອງ. ຄືວ່າມີນ້ອງຜູ້ໜຶ່ງເນາະ ພີ່ນ້ອງ ຫຼືວ່າມີຜູ້ຍິງຜູ້ໜຶ່ງ ເພິ່ນໄດ້ແອັດມາຫາຕູ້ຄຳເນາະ ວ່າຖືກກຸ່ມຢູທູບເບີ ຫຼືວ່າທີມງານຢູທູບເບີສາຍບຸນແຫ່ງບ້ານໂຄກໃຫຍ່ ໄປທຳບໍ່ດີບໍ່ຮ້າຍ ໄປເຮັດເພິ່ນທ້ອງ ພີ່ນ້ອງເອີຍເນາະ ໄປເຮັດເພິ່ນທ້ອງ ແລ້ວບາດນີ້ບໍ່ຮັບຜິດຊອບ ນ້ອງເພິ່ນກໍເລີຍບໍ່ຮູ້ວ່າຈະເຮັດຈັ່ງໃດດີ ຈະຂໍຄວາມເປັນທຳຈັ່ງໃດດີ ຈະຕິດຕໍ່ຈັ່ງໃດດີ ຈະຫາຜູ້ໃດຊ່ອຍ ຫຼືວ່າຈັ່ງໃດ ຄືນ້ອງເພິ່ນສັບສົນເນາະ ຄິດຫຼາຍ ບໍ່ຮູ້ວ່າຈະເຮັດຈັ່ງໃດ ກໍເລີຍແອັດມາຫາຕູ້ຄຳເນາະ ກໍເລີຍຄຸຍເລື່ອງລາວໃຫ້ຕູ້ຄຳຟັງ ແລະ ບາດນີ້ຕູ້ຄຳກະຄິດດູໂຕນສົງສານເນາະ ອີບາບນ້ອງເພິ່ນ ເພາະວ່າເປັນຜູ້ຍິງເນາະ ພີ່ນ້ອງ ແລະ ຖືກທຳໃຫ້ທ້ອງແລ້ວປ່ອຍປະລະເລີຍແບບນີ້ເນາະ ມັນກະຕາອີບາບເພິ່ນ ພີ່ນ້ອງເອີຍເນາະ ແລະ ເພິ່ນກະໄດ້ເຫັນຄລິບຕູ້ຄຳນີ້ ກ້າເວົ້າ ກ້າບອກ ກ້າຄຸຍຄວາມຈິງເນາະ ລາວວ່າຕາມທີ່ໄດ້ເບິ່ງຄລິບຕູ້ຄຳຫັ້ນນະ ພີ່ນ້ອງ ກະແມ່ນເນາະ ຕູ້ຄຳເຫັນແລ້ວກະອີບາບດູໂຕນສົງສານເພິ່ນເນາະ ພີ່ນ້ອງເອີຍ. ເຊິ່ງເພິ່ນກະເປັນຄົນໄທເນາະ ເປັນຄົນໄທ ພີ່ນ້ອງ ເປັນຄົນປະເທດໄທ ພີ່ນ້ອງເຮົານີ້ເອງ ແລະ ເພິ່ນກະໄດ້ອະທິບາຍ ໄດ້ເວົ້າເລື່ອງລາວໃຫ້ຕູ້ຄຳຟັງເບິດ ພີ່ນ້ອງເອີຍເນາະ. ແຕ່ວ່າຈະເປັນຂໍ້ມູນຈິງຫຼືຕົວະ ຫຼືວ່າອີ່ຫຍັງ ຕູ້ຄຳກະບໍ່ຮູ້. ແຕ່ວ່າຕູ້ຄຳກະໄດ້ອອກມາເວົ້າ ໄດ້ອອກມາ ຄລິບເນາະ ເພື່ອໃຫ້ສື່ເຖິງທີມງານຢູທູບເບີຂອງບ້ານໂຄກໃຫຍ່ເນາະ ໄດ້ຮູ້ໄດ້ຟັງນຳກັນ. ເພາະວ່ານ້ອງເພິ່ນນະ ກໍບໍ່ຮູ້ວ່າຈະຕິດຕໍ່ຈັ່ງໃດ ຈະເຮັດຈັ່ງໃດເນາະ. ກໍເລີຍໃຫ້ຕູ້ຄຳເປັນສຽງໃຫ້ ສື່ສານໃຫ້ເນາະ ແລະ ມັນຈະເປັນເລື່ອງລາວຈິງຫຼືບໍ່ ຕູ້ຄຳກໍບໍ່ຮູ້ເນາະ. ແລະ ຕູ້ຄຳລົງຄລິບກ່ອນໜ້ານັ້ນ ບາງຄົນກໍວ່າ ຕູ້ຄຳເວົ້າອິດສາອີ່ຫຍັງບໍ່ ຕົວເອງບໍ່ດັງບໍ່ເນາະພີ່ນ້ອງ. ຄືຕູ້ຄຳຍັງບໍ່ໄດ້ຮູ້ເລີຍວ່າຜູ້ໃດເປັນຄົນເຮັດເນາະ ຮູ້ແຕ່ວ່າເປັນຢູທູບເບີບ້ານໂຄກ ເປັນທີມງານຢູທູບເບີບ້ານໂຄກໃຫຍ່ ຊຶ່ງຕູ້ຄຳກໍຍັງບໍ່ຮູ້ເລີຍວ່າເປັນໃຜ ເປັນຄົນດັງ ຫຼື ເປັນຄົນບໍ່ດັງ ຈຶ່ງມາວ່າຕູ້ຄຳອິດສາ ຕູ້ຄຳບໍ່ດັງຄືເຂົາ. ອ້າວ ສະແດງວ່າເຈົ້າຮູ້ຕົວະຊັ້ນນີ້ເນາະ ເຈົ້າຮູ້ຕົວະວ່າຄົນນັ້ນເປັນໃຜ ເຈົ້າເຖິງເວົ້າແນວນີ້ເນາະພີ່ນ້ອງເນາະ. ແຕ່ກໍບໍ່ເປັນຫຍັງ ນີ້ຄືຄອມເມັນຄລິບກ່ອນໜ້ານັ້ນທີ່ຕູ້ຄຳລົງໄປເນາະ. ແຕ່ປະເດັນທີ່ຕູ້ຄຳມາຕໍ່ຄລິບສອງເນີ້ຍ ບາງຄົນວ່າບໍ່ເຂົ້າໃຈເນາະພີ່ນ້ອງ. ແຕ່ຕູ້ຄຳກໍອະທິບາຍໃຫ້ເຂົ້າໃຈໃນຄລິບນີ້ ໜ້າຈະເຂົ້າໃຈເນາະ ບາດນີ້ພີ່ນ້ອງເອີຍເນາະ. ແລະ ຕູ້ຄຳກໍມີຫຼັກຖານເນາະ ການຄຸຍກັນກັບນ້ອງຜູ້ນີ້ ແລະ ກໍນ້ອງຜູ້ນີ້ກໍມີຕົວຕົນ ມີຕົວຕົນ ແມ່ນຄົນໄທອີ່ຫຼີເນາະພີ່ນ້ອງ. ແລ້ວກໍບໍ່ແມ່ນຜູ້ທີ່ວ່າບໍ່ມີຕົວຕົນໃດ໋ພີ່ນ້ອງເອີຍເນາະ ເປັນຄົນມີຕົວຕົນ ມີຫຼັກຖານຊັດເຈນພີ່ນ້ອງເອີຍເນາະ. ນ້ອງເພິ່ນກໍຂໍຄວາມເຫັນໃຈ ແລ້ວກະນຳກະບອກສຽງໃຫ້ຕູ້ຄຳອອກສຽງແທນເນາະພີ່ນ້ອງ ເພາະວ່າກະຄືເວົ້າຫັ້ນແຫຼະ ຕູ້ຄຳກະສົງສານລາວພີ່ນ້ອງເນາະ ອີບາບລາວ ອີບາບສົງສານ ລາວກະບໍ່ຮູ້ແນວເຮັດແນວຈະທຳເລີຍພີ່ນ້ອງເອີຍເນາະ. ຕອນເຮັດທ້ອງນະ ລາວກະຄຸຍກັນຢູ່ເນາະ ລາວກະຄຸຍ ແຕ່ວ່າປະຕິເສດເນາະ ປະຕິເສດ ລາວບອກວ່າໃຫ້ເອົາອອກ ໃຫ້ໄປເອົາອອກເນາະ ເຊິ່ງລາວໄດ້ຄິດວ່າ ບໍ່ໜ້າເຊື່ອວ່າຢູທູບເບີຖ່າຍທຳກ່ຽວກັບສາຍບຸນເປັນຄົນດີ ບໍ່ຄິດວ່າເຈົ້າຈະເປັນຄົນແບບນີ້ເນາະ. ເຫັນໃນຊ່ອງ ເຫັນໃນຄລິບທີ່ວ່າໄປຖ່າຍຊ່ວຍເຫຼືອຄົນ ເມດຕາກະລຸນາໃນຊ່ອງໃນຄລິບເນາະ ແຕ່ພໍອອກຈາກກ້ອງໄປຫຼັງກ້ອງ ຫຼື ໄປໃຊ້ຊີວິດກັບຄອບຄົວ ຫຼືວ່າກັບນ້ອງຜູ້ທີ່ເຮັດທ້ອງກັບເພິ່ນນີ້ແຫຼະ ຊຶ່ງມັນແຕກຕ່າງກັນຫຼາຍເນາະ ກັບຄຳວ່າຢູທູບເບີສາຍບຸນຊ່ວຍເຫຼືອຄົນເນາະພີ່ນ້ອງ. ລາວເລີຍຄິດເສຍໃຈທີ່ຫຼົງເຊື່ອໃນພາບເຫຼົ່ານັ້ນເນາະ ແລະ ໃນວາຈາຂອງຄົນຜູ້ນັ້ນ ຂອງທີມງານຢູທູບເບີຫັ້ນແຫຼະ ພີ່ນ້ອງເອີຍເນາະ. ລາວກໍເລີຍຄິດວ່າ ທຸກສິ່ງທຸກຢ່າງເນີ້ຍ ທີ່ຢູທູບເບີຖ່າຍນີ້ ເປັນການຫຼອກລວງຕົ້ມຕຸນ ແລະ ໂກຫົກເນາະ. ທີ່ຈິງແລ້ວບໍ່ໄດ້ແມ່ນຄົນດີອີ່ຫຍັງເລີຍ ຫຼັງມືກາຍເປັນຝ່າຕີນ ລາວວ່າແນວນີ້ເດ້ພີ່ນ້ອງເອີຍເນາະ. ຊຶ່ງບໍ່ມີຄວາມເປັນລູກຜູ້ຊາຍ ຕອນເຮັດ ຄືວ່າຊິຮັບຜິດຊອບ ແລະ ຄຸຍກັນ ຮັກແພງແບ່ງປັນກັນ ຈະດູແລກັນ ຈຶ່ງຄົບກັນເນາະ. ແຕ່ນ້ອງເພິ່ນບໍ່ຄິດເລີຍວ່າຊິມາຖືກຕົວະຖືກຕົ້ມຫຼອກ. FC ທຸກຄົນຄິດເຫັນຄອມເມັນກັນເຂົ້າມາ ວ່າສິ່ງທີ່ນ້ອງເພິ່ນໄດ້ຖືກກະທຳເນີ້ຍ ມັນຖືກແລ້ວບໍ່ ມັນຍຸຕິທຳບໍ່ເນາະ. ຊຶ່ງກໍເປັນຜູ້ຍິງຕົວນ້ອຍໆ ທີ່ເຊື່ອໝັ້ນ ແລະ ຮັກຢູທູບເບີທີ່ເຮັດສາຍນີ້ເນາະ ຊ່ວຍເຫຼືອຜູ້ຄົນ ກໍຄົງຈະຈິດໃຈງົດງາມເມດຕາ. ແຕ່ວ່າສິ່ງທີ່ລາວຄິດ ແລະ ສິ່ງທີ່ລາວຫວັງ ມັນບໍ່ແມ່ນ ພີ່ນ້ອງເອີຍເນາະ ມັນບໍ່ແມ່ນ ມັນບໍ່ແມ່ນເລີຍ. ມັນເປັນຫຼັງມືກັບຝາຕີນເລີຍ ລະຫວ່າງຊີ້. ໄປຊ່ວຍເຫຼືອຄົນ ມືໄມ້ອ່ອນຫວານເວົ້າ ບໍ່ໜ້າເຊື່ອວ່າຊິເປັນຄົນຈິດໃຈເລວປານນີ້ເນາະ ພີ່ນ້ອງເນາະ. ແລະ ຕູ້ຄຳອອກມາສື່ເຖິງ ແລະ ອອກມາແທນເພິ່ນເນາະ ວ່າເພິ່ນຕ້ອງທຳຈັ່ງໃດ ຕ້ອງເຮັດຈັ່ງໃດເນາະ. ແຕ່ທັງນີ້ທັງນັ້ນ ຕູ້ຄຳກະບໍ່ຮູ້ວ່າມັນເປັນເລື່ອງຈິງຫຼືບໍ່ເນາະ ຫຼືວ່າເປັນຈັ່ງໃດເນາະ. ແຕ່ຕູ້ຄຳວ່າເລື່ອງແບບນີ້ເນີ້ຍ ມັນບໍ່ມີໃຜຈະເອົາມາເວົ້າຫຼິ້ນເນາະ ຖ້າມັນບໍ່ທໍລະມານ ຖ້າມັນບໍ່ເຈັບປວດອີ່ຫຼີ ເພາະວ່າມັນເປັນເລື່ອງສ່ວນຕົວ ແລະ ເປັນເລື່ອງຂອງຄົນສອງຄົນ ຊຶ່ງມັນຈະເວົ້າອອກມາແບບນີ້ ອອກສື່ແບບນີ້ ມັນກະຈັ່ງໃດຢູ່ ແຕ່ລາວກະຍອມໃຫ້ເວົ້າໃຫ້ອອກ ເພື່ອເຕືອນໄພ ເພື່ອບອກໃຫ້ທຸກຄົນທີ່ລົງຢູທູບກ່ຽວກັບເຮັດສາຍບຸນເນາະ ວ່າຢ່າເບິ່ງຈົນຫຼົງເຊື່ອເນາະ ຈົນໂອນເງິນໂອນຄຳ ຫຼື ມອບຄວາມໄວ້ເນື້ອເຊື່ອໃຈໃຫ້ ແລະ ໃຫ້ໄປຊ່ວຍເຫຼືອຄົນ ໃຫ້ໄດ້ຕື່ນຮູ້ວ່າທີ່ຈິງແລ້ວນະ ແຄ່ຈອມປອມເນາະ ໄປຖ່າຍຄລິບ ໄປຊ່ວຍເຫຼືອຄົນເນີ້ຍ ເວົ້ານົວຫົວມ່ວນ ຈິດໃຈເມດຕາ ແຕ່ກັບມາຄົນໃນຄອບຄົວ ຫຼືວ່າຄົນທີ່ຮັກທີ່ແພງ ເຮັດນຳເໝືອນບໍ່ມີຫົວໃຈເນາະ ພີ່ນ້ອງ. ເພິ່ນເລີຍຢາກໃຫ້ທຸກຄົນທີ່ກຳລັງຫຼົງ ແລະ ຖືກຄົນຜູ້ນັ້ນຫຼອກ ຫຼືວ່າຄົນຜູ້ນັ້ນຄົບເປັນຊູ້ເປັນແຟນຢູ່ ກະໃຫ້ລະວັງເນາະ ພີ່ນ້ອງ ລາວວ່າຫັ້ນນະ ແນວນີ້. ຊຶ່ງລາວກະເປັນຄົນມັກໃນສາສະໜາ ໃນຄວາມເປັນຜູ້ດີເນາະ ມັກໃນການຊ່ວຍເຫຼືອຄົນ ແລະ ເຫັນແບບນີ້ ລາວກະຊື່ນຊົມເນາະ ຊື່ນຊົມ ພ້ອມສະໜັບສະໜູນ ຈົນໄດ້ມາເຈີມາພໍ້ກັນ ແລະ ຕົກລົງປົງໃຈຮັກແພງກັນເນາະ ຈົນໄດ້ເກີດຕັ້ງທ້ອງຂຶ້ນມາຢູ່ນຳກັນ ພີ່ນ້ອງເອີຍເນາະ. ມີຫຍັງລາວກໍໄປຢູ່ຂ້າງໆ ຄອຍຊ່ວຍເຫຼືອຂອງທີມງານຢູທູບເບີແຫ່ງບ້ານໂຄກໃຫຍ່ຫັ້ນເນາະ ເພາະວ່າລາວຊື່ນຊົມ ລາວຢາກສະໜັບສະໜູນ ລາວຊອບ ລາວມັກຄົນດີ ທຳດີເນາະ. ແຕ່ສິ່ງທີ່ລາວເຫັນ ສິ່ງທີ່ລາວເຊື່ອໝັ້ນມາຕະຫຼອດເນີ້ຍ ມັນຄືເລື່ອງຫຼອກຈອມປອມ ມັນບໍ່ແມ່ນເລື່ອງຈິງເລີຍ ລາວວ່າແນວນີ້ ພີ່ນ້ອງເອີຍເນາະ. ຕູ້ຄຳກໍຮັບຟັງ ແລະ ໃຫ້ນ້ອງເພິ່ນອະທິບາຍ ລະບາຍອອກມາເນາະ ໃຫ້ມັນເບິດສິ່ງທີ່ຄ້າງຄາໃນໃຈເນາະ. ຕູ້ຄຳກະຮັບຟັງ ແລ້ວກະຢາກຝາກທຸກຄົນໃນຊ່ອງ ໃນຄລິບຂອງຕູ້ຄຳນີ້ເນາະ ຖ້າຜູ້ຊາຍຄົນນັ້ນເບິ່ງຢູ່ ກະຄວນຈະທຳຄວາມຮັບຜິດຊອບເນາະ ແລະ ຮັບຜິດໃນສິ່ງທີ່ທຳໄປ. ຖ້າເຈົ້າເປັນລູກຜູ້ຊາຍແທ້ເນາະ ເຊິ່ງພໍຮູ້ວ່າລາວທ້ອງເນາະ ລາວທ້ອງ ກໍບອກໃຫ້ລາວເອົາອອກ ໃຫ້ລາວຂ້າຖິ້ມ. ເຊິ່ງລາວກໍວ່າຮູ້ເລີຍວ່າ ໂອ້ ຈິດໃຈເນາະພີ່ນ້ອງ ແລະກໍບໍ່ຍອມຮັບຜິດຊອບໃດໆ ບໍ່ໄດ້ຖາມຂ່າວຖາມຄາວ ບໍ່ເອີ່ຍເຖິງເລີຍເນາະ. ນ້ອງລາວກໍເລີຍເກີດຄວາມທີ່ວ່າໄມ່ສັດທາເນາະ ເກີດຄວາມທີ່ວ່າໄມ່ສັດທາແລ້ວ ເກີດຄວາມຜິດຫວັງຢ່າງແຮງເນາະ ທີ່ຫຼົງເຊື່ອຢູທູບເບີ. ຢູທູບເບີອັນໃດກໍແລ້ວແຕ່ເນາະ ທີ່ກ່ຽວກັບສາຍບຸນ ລາວວ່າ ເບິ່ງໃຫ້ດີ ເສບຂ່າວໃຫ້ດີ ແຕ່ກໍບໍ່ໄດ້ເໝົາລວມເນາະພີ່ນ້ອງ. ຢູທູບເບີສາຍບຸນກະຈິງໃຈ ແລະ ເວົ້າເລື່ອງຈິງ ຖ່າຍທອດອອກມາ ຖ່າຍທຳອອກມາເປັນເລື່ອງຈິງກະມີເນາະ ແຕ່ໃຫ້ຈິງ 100% ມັນກະບໍ່ມີເນາະ ລາວວ່າແນວນີ້. ພໍລາວໄດ້ຮູ້ ໄດ້ເຈັບປວດແຮງ ໄດ້ບົດຮຽນຫຼາຍຄັ້ງຍິ່ງໃຫຍ່ ລາວວ່າຈັ່ງຊີ້ເນາະ ພີ່ນ້ອງເນາະ. ລາວຍັງວ່າ ຢູທູບບ້ານໂຄກໃຫຍ່ ເປັນຄືກັນບໍ່ ເບິດທຸກຄົນບໍ່ເນາະ? ຕູ້ຄຳກໍຝາກບອກເລີຍວ່າບໍ່ເນາະ ບໍ່ເປັນກັນທຸກຄົນ ບໍ່ເປັນກັນທຸກຄົນເດີເນາະ. FC ຄິດວ່າຈັ່ງໃດກັບເລື່ອງນີ້ເນາະ? ຈະຊ່ອຍນ້ອງເພິ່ນຈັ່ງໃດ? ເຮັດຈັ່ງໃດນ້ອງເພິ່ນເຖິງຊິໄດ້ຄວາມຍຸຕິທຳ ແລະ ສັກສີຄືນເນາະ? ອີກຢ່າງນ້ອງເພິ່ນກະເປັນຄົນໄທເນາະ ມີຕົວຕົນຄົນລະປະເທດກັນ. ເຊິ່ງຢູທູບເບີເພິ່ນກໍໄດ້ຂ້າມມາພີ້ແຫຼະເນາະ ມາເຈີກັນຢູ່ພີ້ແຫຼະ. ແລະ ຫຼັງຈາກເຈີກັນແລ້ວກໍບໍ່ຮູ້ວ່າເລື່ອງລາວເປັນຈັ່ງໃດ ເຖິງໄດ້ທ້ອງເນາະ ເຖິງໄດ້ຕັ້ງທ້ອງ ແລະ ມາເຖິງປັດຈຸບັນນີ້ ເລື່ອງລາວເປັນຈັ່ງໃດ ຄືວ່າບໍ່ຮັບຜິດຊອບ ເພາະອີ່ຫຍັງເນາະພີ່ນ້ອງ ເພາະອີ່ຫຍັງ ເຖິງບໍ່ກ້າຮັບຄວາມຈິງເນາະ? ນ້ອງເພິ່ນວ່າແນວນີ້ ນ້ອງເພິ່ນກໍປຶກສາເນາະ ປຶກສາທຸກຄົນທີ່ກ່ຽວຂ້ອງກັບອ້າຍຜູ້ນີ້ ຜູ້ທີ່ເຮັດລາວທ້ອງ ຫຼືວ່າໝູ່ຄູ່ອ້າຍຂອງຢູທູບເບີກຸ່ມເພິ່ນນັ້ນແຫຼະ ເພິ່ນກໍປຶກສາເບິດທຸກຄົນເນາະ. ເພິ່ນກໍໃຫ້ສຽງດຽວກັນເບິດເລີຍເນາະ ບໍ່ຮັບຜິດຊອບ. ຢ່າງເຊັ່ນຕົວຢ່າງຄືນ້ອງຂອງຕູ້ຄຳເນີ້ຍເນາະ ໄປເຮັດລາວທ້ອງ ແລ້ວລາວມາປຶກສາອ້າຍ ມາປຶກສາຕູ້ຄຳເນາະ ວ່ານ້ອງເຈົ້ານີ້ບໍ່ຮັບຜິດຊອບ ເຈົ້າຕ້ອງຄຸຍ ເຈົ້າຕ້ອງບອກ ຕ້ອງເຕືອນຈັ່ງໃດເນາະ. ແຕ່ນ້ອງເພິ່ນວ່າບໍ່ເລີຍ ບໍ່ເລີຍເນາະ ປັດເລີຍ ປັດຖິ້ມເລີຍ. ເຊິ່ງຕູ້ຄຳໄດ້ຮັບຟັງ ໄດ້ຮູ້ແລ້ວກະຮູ້ໂຕນສົງສານນ້ອງເພິ່ນເນາະ. ຕູ້ຄຳກໍເປັນຄົນທີ່ແບບວ່າ ໄດ້ຮູ້ສິ່ງທີ່ບໍ່ດີເນາະ ຕູ້ຄຳກະຢາກບອກ ຢາກເຕືອນເນາະ ແລະ ອອກມາຊື່ສຽງເນາະ ເປັນກະບອກສຽງແທນນ້ອງເພິ່ນ ເພື່ອໃຫ້ນ້ອງເພິ່ນເນີ້ຍ ໄດ້ຮູ້ວ່າຍັງມີຄົນດີ ແລະ ຍັງມີຄົນກ້າເວົ້າ ຍັງມີຄົນກ້າບອກເນາະ. ເພາະວ່ານ້ອງເພິ່ນນະ ຊິເວົ້າຫຍັງກະບໍ່ໄດ້ ຈັກຊິໄປເວົ້ານຳໃຜ ຈັກຊິບອກໃຜເນາະ. ນ້ອງເພິ່ນກໍໄດ້ເຫັນຕູ້ຄຳ ໄດ້ຖ່າຍທຳ ຖ່າຍຄລິບຕູ້ຄຳເວົ້າ ບໍ່ປິດບັງເນາະ. ຕູ້ຄຳກໍເວົ້າອີ່ຫຼີພີ່ນ້ອງ ຄືແນວນີ້ແຫຼະ ຕູ້ຄຳໄດ້ຍິນມາ ນ້ອງອະທິບາຍແນວນີ້ ນ້ອງວ່າ ໃຫ້ເປັນກະບອກສຽງໃຫ້ເນາະ. ຕູ້ຄຳກະຖ່າຍ ແລະ ອອກມານັ່ງເວົ້ານັ່ງຄຸຍກັນແນວນີ້ແຫຼະພີ່ນ້ອງເອີຍ. ແລະ FC ຄິດວ່າຈັ່ງໃດເນາະກັບເລື່ອງນີ້? ຄິດວ່າຄວນຮັບຜິດຊອບ ຄວນສະແດງຄວາມເປັນລູກຜູ້ຊາຍບໍ່ເນາະ ພີ່ນ້ອງ? ລອງຄິດເບິ່ງເນາະ. ແຕ່ວ່າຈະເປັນເລື່ອງຈິງ ຫຼື ເລື່ອງຫຼອກ ຫຼື ບໍ່ຈິງ ຫຼື ທາງນ້ອງເພິ່ນຕົວະ ຫຼື ທາງນັ້ນເຮັດອີ່ຫຼີເນາະ ຕູ້ຄຳກໍບໍ່ຮູ້. ແຕ່ທີ່ແນ່ໆ ນ້ອງເພິ່ນນະມີຕົວຕົນ ແລະ ເປັນຄົນຢູ່ຝັ່ງໄທອີ່ຫຼີເນາະ ແລະ ສິ່ງທີ່ນ້ອງເວົ້າມາ ຂໍ້ມູນມັນກະຄ່ອນຂ້າງທີ່ຊັດເຈນ ແລະ ຮູ້ເລື່ອງລາວຄົນໃນບ້ານໂຄກດີເນາະ. ຖ້າວ່າເພິ່ນບໍ່ຮູ້ຈັກກັນອີ່ຫຼີ ຖ້າບໍ່ແມ່ນເລື່ອງລາວຈິງເນີ້ຍ ເພິ່ນຊິເອີ່ຍຊື່ ຫຼືວ່າຄົນບ້ານໂຄກເນີ້ຍ ເພິ່ນຊິບໍ່ຮູ້ເດ້ເນາະ ພີ່ນ້ອງ ເພິ່ນຊິບໍ່ຮູ້. ແຕ່ວ່ານີ້ນ້ອງເພິ່ນຮູ້ເນາະ ເພິ່ນຮູ້ວ່າຄົນບ້ານໂຄກເປັນໃຜແດ່ ຈັ່ງໃດແດ່. ມັນເລີຍທຳໃຫ້ຕູ້ຄຳວ່າ ໜ້າຊິແມ່ນຈິງເນາະ ຕູ້ຄຳເລີຍກ້າອອກມາເວົ້າ ແລະ ເປັນກະບອກສຽງແທນເພິ່ນເນາະ. ແຕ່ຖ້າວ່າຕູ້ຄຳເວົ້າຜິດພາດປະການໃດເນາະ ກະກາບຂໍໂທດຂໍອະໄພນຳຫຼາຍໆ ລາງເທື່ອຕູ້ຄຳອາດຈະຮູ້ເທົ່າບໍ່ເຖິງການເນາະ. ກະໃຫ້ FC ເບິ່ງ ແລະ ພິຈາລະນາວ່າຕູ້ຄຳເນີ້ຍອອກມາເວົ້າເນີ້ຍ ມັນຖືກບໍ່ ຫຼືວ່າບໍ່ຖືກ ການທີ່ອອກມາຊ່ອຍນ້ອງເພິ່ນ ຢາກໃຫ້ນ້ອງເພິ່ນມີກຳລັງໃຈ ແລະ ສູ້ເນາະ ບໍ່ໃຫ້ຄິດ. ແຕ່ນ້ອງລາວວ່າບໍ່ຄິດບໍ່ໄດ້ ຊີວິດທັງຊີວິດ ເຈົ້າມາທຳລາຍ ເຈົ້າມາເຮັດແບບນີ້ ຟັງແລ້ວກະລຸໂຕນສົງສານເນາະ ພີ່ນ້ອງ ລຸໂຕນສົງສານນ້ອງເພິ່ນ. ຕູ້ຄຳກະບໍ່ຮູ້ຈະເຮັດຈັ່ງໃດເນາະ ໄດ້ແຕ່ສື່ອອກມາໃຫ້ທຸກຄົນໄດ້ຮູ້ໄດ້ເຫັນ ໄດ້ຟັງນຳກັນເນາະ ເພື່ອບາງທີອ້າຍຄົນນັ້ນ ຜູ້ຊາຍຄົນນັ້ນໄດ້ເບິ່ງຄລິບນີ້ ອາດຈະຮູ້ສຶກເນາະ ຮູ້ສຶກໄດ້ ແລະ ອາດຈະຄິດວ່າທຳຜິດອີ່ຫຼີເນາະ ແລະ ອາດຈະຄິດເຖິງນ້ອງເພິ່ນແດ່ ອາດຊິຄິດຢາກຂໍຂະມາລາໂທດເນາະ ໃນມຸມມອງສ່ວນຕົວຂອງຕູ້ຄຳໄດ໋ພີ່ນ້ອງເນາະ. FC ຄິດວ່າຈັ່ງໃດ ຄອມເມັນກັນເຂົ້າມາກັບເລື່ອງນີ້ພີ່ນ້ອງເອີຍເນາະ. ເອົາ ກະຝາກໄວ້ສ່ຳນີ້ເນາະ. ຂໍຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ ກົດເບິ່ງໂຄສະນາໃຫ້ ຂອບຄຸນຂອບຄຸນຫຼາຍໆ. ທ້າຍນີ້ສຸດນີ້ ຕູ້ຄຳກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.